ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດຄູ່ສູ່ຄົນເດີ. ມື້ນີ້ກໍເປີດພາບມາກະຢູ່ເດີ່ນເຮືອນແຫຼະພີ່ນ້ອງ. ບັນຍາກາດຕອນເຊົ້າໆເນາະ ຕຽມຕົວຖ້າເຂົາເຈົ້າເອົາໂຕະນັກຮຽນມາສົ່ງເນາະພີ່ນ້ອງ. ໄດ້ສັ່ງໂຕະເພິ່ນໄປຈຳນວນ 12 ຊຸດ ໂຕະຄູ ໂຕະນັກຮຽນ ແລະ ລວມກັນ 12 ຊຸດເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນລຸງຫົງຄຳຫຼາຍໆເດີ ທີ່ເພິ່ນໃຫ້ເຮົາເປັນສະພານບຸນໃຫ້ເນາະພີ່ນ້ອງ. ບໍ່ວ່າຊິເປັນແຈກເສື້ອຜ້ານັກຮຽນ ໂອ້ ຫຼາຍເລີຍເນາະ ແຈກນົມແຈກຂະໜົມເດັກໆ ແລ້ວກໍມື້ນີ້ກໍໂຕະອີກເນາະ. ເພິ່ນກໍໄດ້ຝາກເງິນມາໃຫ້ພຸ້ນ ຕັ້ງແຕ່ 2 ທິດຫຼັງພຸ້ນແຫຼະພີ່ນ້ອງ ຈຳນວນ 800 ເນາະພີ່ນ້ອງເນາະ 800 ໂດລາຫັ້ນແຫຼະ. ເພິ່ນກໍໃຫ້ເຮົາ 50 ແລ້ວກໍເຫຼືອເພິ່ນກໍໃຫ້ຊື້ໂຕະໃຫ້ເດັກໆເນາະ ຢູ່ທາງໂຮງຮຽນ ເພາະວ່າໂຕະມັນຂາດເດ້ພີ່ນ້ອງເນາະ. ຂອບບຸນຂອບຄຸນລຸງຫຼາຍໆ ຂໍໃຫ້ລຸງຢູ່ດີມີແຮງ ສຸຂະພາບແຂງແຮງ ແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ແກ່ຢ່າໃຫ້ມີ ຄິດຫຍັງກໍໃຫ້ສົມມຸ່ງມາດປາດຖະໜາ ຢ່າເຈັບຢ່າໄຂ້ ຂໍໃຫ້ເງິນໄຫຼມາເທມາເນາະ ຂໍໃຫ້ລວຍໆ. ຂອບບຸນຂອບຄຸນ FC ສູ່ຄູ່ສູ່ຄົນຫຼາຍໆເດີ ທີ່ຕິດຕາມຮັບຊົມ ແລະ ໃຫ້ກຳລັງໃຈມາເນາະພີ່ນ້ອງ. ຄລິບກໍບໍ່ຄ່ອຍໄດ້ລົງ ຈັກຊິໄປຖ່າຍຄລິບຫຍັງແຕ່ລະມື້ເນາະ ຢູ່ແຕ່ເຮືອນນະພີ່ນ້ອງ. ຢູ່ແຫຼະ ຍາມໄຮ່ຍາມນາພຸ້ນແຫຼະ ກໍຊິເຫັນຢູ່ໄຮ່ຢູ່ນາເນາະ. ອີກຢ່າງກະບາງເທື່ອເຮົາຖ່າຍມາແລ້ວ ໂອ້ຍ ຫຍັງເອີ້ນແອັບເນາະ ແອັບຕັດຕໍ່ກໍຍາກຍາກ ບາງເທື່ອນະພີ່ນ້ອງ. ຕອນນີ້ກໍໄດ້ລໍເນາະ ເພິ່ນວ່າເພິ່ນຊິມາສົ່ງ 8 ໂມງ ເພິ່ນວ່າມາສົ່ງ 8 ໂມງ ແຕ່ຕອນນີ້ກໍ 8 ໂມງແລ້ວ ທັນໄດ້ມາຮອດຢູ່ເນາະ ເພາະວ່າເຮົາສັ່ງຢູ່ເຊໂນເນາະພີ່ນ້ອງ. ເພິ່ນຊິຮັບເຮັດໂຕະເຮັດຕຽງ ໂອ້ ເຮັດທຸກຢ່າງນະ ຮ້ານເພິ່ນຫັ້ນເນາະ. ກະຊຸດໜຶ່ງກໍຕົກຢູ່ 1,200,000 ເນາະ ທັງໂຕະຄູທັງຫຍັງຫັ້ນນະ. ຄັນແບບອັນນີ້ລົງສີຮຽບຮ້ອຍເນາະ ຄັນບໍ່ລົງສີກະຊິ 900,000. ອັນນີ້ລົງສີ ຄັນບໍ່ລົງສີມັນກໍບໍ່ງາມເດ້ພີ່ນ້ອງ ລົງສີມັນກໍງາມເນາະ. ດຽວຖ້າເບິ່ງພີ່ນ້ອງວ່າຊິງາມສ່ຳໃດ ໂຕະທີ່ສັ່ງມາໃຫ້ນ້ອງໆ ເພິ່ນກໍ ນ້ອງໆ ເພິ່ນກໍຄືຊິດີໃຈແຫຼະເນາະ ໄດ້ໂຕະໃໝ່. ປົກກະຕິໂຕະມັນກໍຜຸພັງແຫຼະພີ່ນ້ອງ ປວກກິນຫຍັງກິນແຫຼະເນາະ. ແຕ່ກ່ອນກໍຊິໄດ້ໂຕະມານີ້ກໍຊາວບ້ານນີ້ແຫຼະ ເຮັດຜູ້ລະໜ່ວຍຜູ້ລະໜ່ວຍ ມັນເຫິງໄປລະໄມ້ມັນບໍ່ຄ່ອຍມີບັດນີ້ເນາະ ໄມ້ມັນບໍ່ຄ່ອຍມີ ແລ້ວກໍຄ່ອຍມີໃຜເຮັດນະພີ່ນ້ອງເນາະ. ເລີຍໄດ້ພໍ່ລຸງເພິ່ນນີ້ແຫຼະ ຂອບຄຸນຫຼາຍໆເດີ ຂໍໃຫ້ບຸນຄ້ຳນຳສູ່ເຈົ້າເດີລຸງເດີ. ໄປພີ່ນ້ອງ ດຽວຖ້າເບິ່ງວ່າລົດເພິ່ນມາສົ່ງໄປທາງໂຮງຮຽນເນາະ. ຕອນນີ້ກຳລັງລົງໄປຖ້າເພິ່ນເນາະພີ່ນ້ອງ. ຕອນນີ້ກໍເປັນເວລາ 10 ໂມງແລ້ວ ທາງມັນຍາກ ເພິ່ນວ່າເພິ່ນຊິມາຮອດ ໃຊ້ລົດໄຖຂົນໄປ ເພາະວ່າທາງມັນລົງໂຮງຮຽນບໍ່ໄດ້ເນາະ ມັນເປັນທາງແບບຍາກແຮງນະ ມັນເພແຮງ. ຄັນຍາມແລ້ງເພິ່ນແປງກໍໄຄຢູ່ ໄປໄດ້ແຕ່ລົດອີແຕນນີ້ແຫຼະ. ໂອ້ ສຽງແຊວໆ ນຶກວ່າສຽງ ບັກໃຫຍ່ບໍ່ໄດ້ຢ້ານເດ້. ໂອ້ ໂອ້ ແມ່ຕັ້ງໄວ້ ຕັ້ງເພິ່ນແຫຼະ ເປັນໂລກບາດ. ເອີ ລູກ ໄປ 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 ໄປ. ໂອ້ ຍ່ຽວຮອດຫົວໝູອີກ. ຕອນນີ້ເພິ່ນກໍຂົນມາແລ້ວເນາະພີ່ນ້ອງ ເດ້ ໂຕະງາມໆ ເອົາໄວ້ນີ້ກໍໄດ້ ພີ່ນ້ອງ 12 ຊຸດ ທັງໂຕະຄູ ທັງໂຕະນັກຮຽນ. ຕອນນີ້ເພິ່ນກໍມາສົ່ງແລ້ວ. ໄປພຸ້ນກໍເປັນຫ້ວຍແລ້ວ ເປັນຊຸດຢູ່ນີ້ນີ້. ເພິ່ນລົງສີຮຽບຮ້ອຍແລ້ວພີ່ນ້ອງເນາະ. ແຕ່ອັນນີ້ເປັນນາຍຄູເພິ່ນ ເພິ່ນແຫຼະຊິຂົນທາງຮຽນໃຫ້ ບໍ່ຈອນຂົນໄປໃສ່ລົດໄຖເຮົານີ້ແຫຼະ. ໃນບ້ານ ການເລືອກດິນໃສ່ຫັ້ນຄັບ ມາຈາກບ້ານເວົ້າຕາມປະເທດ ເລືອກທີ່ສຸດວ່າເລກດິນດາກຫັ້ນເດ້ ອາຈານໂຍໃຫ້ ໂອ້ຍ ບໍ່ເອົາວ່າດິນນາເຈົ້າ ແຕ່ນີ້ຕິດລົດ ເອົາລົດໄຖມາ. ຮະ ອີກຄັນໜຶ່ງກໍໄດ້ ອັນນີ້ຫຼາຍໆຄົນວ່າ ມັນຈັ່ງເບິດ. ໂອ້ຍ ທາງຈະ ແມ່ຄູເພິ່ນໄປເອົາລົດໄຖນະພີ່ນ້ອງ. ແລ້ວກໍດຽວເຂົາຍັງຊົມຢູ່ໃດ ມາກ່ອນເນາະ ມາສົ່ງເກີນ. ໂອ້ ລົດຂ້ອຍລູກໝາກຈົນລວມ. ນ້ອຍກໍບໍ່ຫຼາຍປານໃດ ນັກຮຽນເນາະ. ອັນ ປະມານຈັກຄົນນະ? 60 ກວ່າໆ ລວມເບິດບໍ່? ແມ່ນ ເປັນລົງເສັກນັ້ນລະຫວາ? ລວມເບິດ ໄດ້ເລີຍ ເອົາເດ້ ເປັນຫຍັງນະ ລາວຖ້າ 60 ກວ່າແລ້ວວ່າ ຈຳນວນຕົວເລກມື້ນັ້ນມາແຈກເສື້ອຜ້ານັກຮຽນນັ້ນເດ້. ເອົາລຽງແລ້ວເນາະ ແປັບໜຶ່ງລູກ ໂຕະນັກຮຽນເດ້ ໂຕະນັກຮຽນໄດ້ແມ່. ໂອ້ ຕົວນີ້ເອົາລົງໄດ້ຢູ່. ການປະສົມເດ້ ໄລ່ແດ່ພັດທະນາເດ້ ອັນນີ້ໄດ້ ໂອ້ຍ ໂອ້ຍ ກິນໝົດ ນີ້ ບັກນີ້ໄລ່ລົດນີ້ ເຫັນບໍ່ ຖືກໂຕ ເຂົາທວງສອງເທື່ອເລີຍ ໂຄດກິນໝົດ ແຕ່ຄົນອື່ນກໍຄືວ່າແຫຼະ ໄປລ້ຽງງົວນຳເຈົ້າ ເຂົາວ່າໝາເຈົ້າເຮັດແມ່ເດ້ ໂອ້ຍ ເພື່ອຈະລ້ຽງ ລ້ຽງຫາ ນີ້ ລະວັງເດີ ມັນ ກໍຫງາຍຫຼັງເດ້ ດຽວເຮົາຈະໄປຖ່າຍໃຫ້ເບິ່ງອີກເທື່ອໜຶ່ງພຸ້ນນະພີ່ນ້ອງ ຢູ່ໃນໂຮງຮຽນພຸ້ນ. ຢ່າດົມ ຢ່າດົມ. ບໍ່ມີເຊືອກ ບໍ່ມີຄົນຂຶ້ນໄປ ມັນຊິບໍ່ກິ້ງບໍ່ ໂຕຂ້າງໂຕໜຶ່ງ. ພໍດີຫັ້ນລາວແລ່ນມາ ບໍ່ໃສ່ເຊືອກບໍ່ໄດ້ ມັນທາງຫັ້ນ ມັນ ບໍ່ຕ້ອງ ໂຕະຄູນີ້ແບບທຳມະດາແຮງ ໂຕະຄູ. ອໍ ອັນນີ້ ໂອ້ ໂອເຄແລ້ວ ສ່ຳນີ້ກໍໄດ້ ໂອ້ຍ ບໍ່ໄດ້ຫຍັງມາກມາຍ ມີແຕ່ວາງພວກປຶ້ມພວກຫຍັງຊື່ ໆ ເພາະວ່າສ່ວນໃຫຍ່ ແກ້ໄຂກັນ ແບບເຂົາເຈົ້າວ່າສຸດຍອດ ແບບນີ້. ໂຕະ ໂຕໃຫຍ່ໆເນາະ ວາງປຶ້ມບັກຫຼາຍໆຫົວເນາະ ພາສາເນາະ. ລາວບໍ່ໄດ້ວາງ ການຮຽນນີ້ ຊຸມ ມ.ແຕ່ຕິ ອັນຕິນີ້ຫຼາຍ ມັນຢູ່ໃນ ຂໍແຕ່ວ່າມີແນວ ນັ້ນແຫຼະ ອັນນັ້ນເນາະ. ຊ່ວງເຮົາຮຽນກໍຄືກັນ ໂຕະກໍບໍ່ໄດ້ອັນນັ້ນດອກ ຮຽນເຂົາແຈກໄມ້ ບໍ່ໄດ້ມີຫຍັງ. ຄວາມຕັ້ງໃຈຮຽນມັນບໍ່ໄດ້ຢູ່ໃນໂຕະເຂົາ. ທັນສະໄໝຫຼາຍແຮງ ຫົວລັກຫົວແຫຼມ ແມ່ນຢູ່ດອກ. ນີ້ ອັນນີ້ເປັນໂຕະຄູນະພີ່ນ້ອງເນາະ ໄດ້ນັ່ງແລ້ວນີ້ເນາະ. ອີກ 3-4 ປີກໍຢູ່ນະ. ປີໜ້ານີ້ຄືຊິໄປຝາກຫຼັກ 35 ພຸ້ນແຫຼະ. 3 ປີ ປີນີ້ ມັນກັນຍັງໄດ້ຝາກໄດ້ຢູ່ ຝາກອະນຸບານ ຝາກອະນຸບານໄດ້ຢູ່ນີ້ເນາະ. ໂອ້ຍ ຕາມີຫັ້ນລະກະ ແມ່ ລໍລິນໃສ່ນີ້ ລໍລິນໃສ່ນີ້ ບໍ່ໄດ້ໄປຊ້ຳແມ. ກັບມາບ້ານເນາະ. ຄັນຂີ້ຄ້ານໄປເນາະ ມັນກໍໄກເຕີບເດ້ ກັບໄປມາ ໂຕະຄູພີ່ນ້ອງ. ສອງເສຍຄ່າ ໂຕະຄູໂຕະ ແມ່ນ. ແມ່ນເພິ່ນເອົາລົດນີ້ແຫຼະ. ແມ່ນ ລາວໄປເອົາລົດໄຖ ລາວວ່າມາ ແມ່ນ ມາຂົນຊ່ອຍກັນ ລາວວ່າ ຈຶ່ງເບິດໄວ. ລົດລາວວ່າມີທາງເນາະ ລົດລາວເນາະ. ລົດລາວມີຖັງເດ້. ພໍດີເຮົາກໍຍ່າງໄປເນາະ ຍ່າງສຳຄັນໄປນີ້ແຫຼະ. ກໍຊິອີງຕາມເງິນຂຶ້ນເງິນລົງ. ອັນນາຍບ້ານເວົ້າຍັງຂາດອີກຫຼັງເຫຼັກເຄິ່ງໜຶ່ງເນາະພີ່ນ້ອງ ໂຮງຮຽນກໍໄດ້ ເພາະວ່າໂຮງຮຽນເຮົານີ້ຫຼັງເຫຼັກໄດ້ຢູ່ເຄິ່ງໜຶ່ງ ປີກາຍ ປີນີ້ຍັງມິດຢູ່. ແມ່ນ ຄັນໂຊກດີກໍໄດ້ເລີຍ ຄັນມີຜູ້ໃຫຍ່ອຸປະຖຳກໍໄດ້ເນາະພີ່ນ້ອງ. ເອົາແບບນັ້ນເລີຍ. ເພາະວ່າໄມ້ພວກມັນກິນເບິດແລ້ວເນາະ ຫຼັງຄາເນາະ. ບໍ່ໄຫວແລ້ວ. ລົງແຮງບໍ່? ເບິ່ງ ຂຶ້ນໄປເບິ່ງຫາ. ໂອ້ຍ ຊຸດກ່ອນຫັ້ນ ອັນແຕ່ວ່າດຽວນີ້ຫັ້ນຍັງພໍໄປພໍມາຢູ່. ແຕ່ລຸ້ນກ່ອນຫັ້ນລົງແຮງ. ຊິຖ້ຳຫ້ອງນັກຮຽນແລ້ວເນາະ. ເພິ່ນກໍຈົນຫວາດສຽວນະ ຄູສອນນັ່ງໄປນັ່ງມາ. ກັ້ນໃຈໝໍ້ໆຢູ່ນະຄູເນາະ ຢ້ານສັງກະສີລົງທັບ. ອໍ ຊ້ຳນັ່ງສອນເດັກນ້ອຍ. ຫຼັງຄາພີ່ນ້ອງ ອັນທີ່ເຮັດ ທີ່ປ່ຽນໂຄງເຫຼັກໄດ້ເຄິ່ງໜຶ່ງກໍພີ່ນ້ອງຝັ່ງໄທແຫຼະເນາະ ເພິ່ນເຮັດອັນຜ້າປ່າມາພີ່ນ້ອງເອີຍ ຈຶ່ງໄດ້ເຄິ່ງໜຶ່ງນະ ແລ້ວກໍຍັງອີກເຄິ່ງໜຶ່ງບາດນີ້ ເອົາໄປທີລະໜ້ອຍ ຕາມກຳລັງຊາວບ້ານ ຕາມກຳລັງອັນນັ້ນແຫຼະ ຜູ້ເພິ່ນໃຈບຸນເນາະ. ເປີດບໍ່ໄດ້ ເປີດເຂົ້າໄປເອົາມາເຄື່ອງ. ຂົນຂຶ້ນເນາະພີ່ນ້ອງ ເພື່ອຈະຂົນໄປໂຮງຮຽນແຫຼະ ໄປບໍ່ໄດ້ ຄົນບໍ່ຢາກຮັກນະ ເຮັດຫຍັງກໍບໍ່ຖືກ ເຮັດຫຍັງກໍຜິດ ຕໍ່ເຮືອນຊານຈີບທອງ ຫຼັງ ມັດເພື່ອມັນລົ້ມເນາະ ເພາະວ່າທາງມັນບໍ່ດີ ມັນນ້ຳໂຕນຫັ້ນເດ້ ມັນລົດນະ ໄດ້ໝົດນ້ຳເປັນໜ້າແປງ ແປງຄັນພາຍໃຫຍ່ໂລດ ໃຫ້ມັນລົດທ່ຽວໄດ້ ມັນຈັ່ງສະບາຍເນາະ ເອີ ແມ່ນຄວາມນາຄູຫັ້ນແຫຼະ ໃຈກັນລູກ ໃຫ້ມັນ ມັນໃຫຍ່ໆ ມັນຈັ່ງບໍ່ຄົດເດ້ ມັນຊື່ໄປໂຮງຮຽນເລີຍ ຈັກຕົງ ຕາມແຜນຂ້ອຍນີ້ແຫຼະ ວ່າຖ້າໄດ້ຈົກ ຄົນກໍຢ່າຈົກໜອງ ເຮັດອັນຄອງອັນນີ້ ຄອງ ໃຫ້ມັນລອດຊະ ປານີ້ລາຄາສູງ ເຢືອແກ່ກັບໄທມາບ້ານ ພັດທະນາບ້ານ ແມ່ມະຂາມ ແມ່ນລູກມະຂາມ ເອົາ ລົດຫຍັງກະຢ່າ ຈົກກະຢ່າ ຂຸດເລາະລ່ອງລອດເລີຍ ເບິ່ງເພິ່ນເວົ້າກັນກ່ອນ ແລ້ວເຮົາມາໝູນໃສ່ແນ່ນອນ ຕະຂ່າຍລົງນີ້ ໂອ້ຍ ລູກໄປນຳລົດໄຖບໍ່ໄດ້ ແມ່ຊິອຸ້ມໄປ ເພິ່ນລືມເອົາບິນຄ່າເຄື່ອງມາ ແລ້ວຈະໃຫ້ລາວສົ່ງນຳຫຼັງ ໂດຍ ຂອບໃຈຫຼາຍໆຄືກັນ ໄປລູກໄປ ຕອນນີ້ກະຍ່າງມາຮອດເດີ່ນໂຮງຮຽນແຫຼະ ແຕ່ຮ້ອນຂະໜາດ ອັນນີ້ພີ່ນ້ອງທີ່ຂ້ອຍເວົ້າ ສ່ວນນັ້ນແຫຼະເນາະ ຫຼັງຄາເປັນໂຄງເຫຼັກແລ້ວ ທີ່ພີ່ນ້ອງຝັ່ງໄທເພິ່ນເຮັດຝາປ້າມາແລ້ວ ຍັງສ່ວນນີ້ບັດນີ້ ໄມ້ນະປວກມັນກິນເນາະ ອັນນີ້ນັກຮຽນ ໄປ ພອຍໄຊຍ່າງຕໍ່ ອັນນີ້ເປັນປ່າຢູຄາເນາະ ເພິ່ນປູກ ນັກຮຽນຫັ້ນແຫຼະປູກ ນັກຮຽນລຸ້ນກ່ອນໆ ຕອນນີ້ເຮົາກໍມາຮອດໂຮງຮຽນແລ້ວເນາະພີ່ນ້ອງ ນ້ອງໆນັກຮຽນເພິ່ນກໍໄດ້ ຊ່ວງບ່າຍກໍມີຜູ້ໃສ່ແດ່ບໍ່ໃສ່ແດ່ ເສື້ອຂາວນັກຮຽນເນາະ ນີ້ ຖ້າແມ່ນໄດ້ຂະໜົມມາແຈກນີ້ ກໍຊິດີໃຈກັນແບບສຸດໆເລີຍເດ້ນີ້ນະ ວ່າດຳດີບໍ່ຄ່ອຍໄດ້ກິນນະພີ່ນ້ອງ ພໍ່ແມ່ກໍບາງເທື່ອກໍບໍ່ມີເງິນຊື້ໃຫ້ຊີ້ນະ ໂອ້ ຈັ່ງຊິໄດ້ກິນເນາະ ນານໆທີ ເວັ້ນ ນ້ອງນັກຮຽນເພິ່ນກຳລັງ ຊ່ວງນີ້ກຳລັງຊ່ວງເປັນຊ່ວງພັກຜ່ອນນະພີ່ນ້ອງ ພັກຜ່ອນກໍຄືແບບວ່າເບຣກການຮຽນ ອອກມາພັກຜ່ອນ ຢືດຮ່າງຢືດຫຍັງ ລະວັງມັນຄົບເດີ ມັນຕື່ນ. ນັ່ງລົດໄດ້ ງາມບໍ່ພໍ່ຫຼ້າ? ດີໃຈບໍ່? ເອີ ດີໃຈເນາະ ຄັນໄດ້ກິນນົມຂະໜົມແຮງດີໃຈແຮງແມ່ນບໍ່? ຕ້ອງຂອບຄຸນພໍ່ລຸງຫຼາຍໆເດີ ເທື່ອໜ້າລາວຊິຊື້ຂະໜົມຊື້ນົມມາແຈກອີກ. ຢາກກິນຂະໜົມຈັ່ງນະ ແມ່ຊື້ໃຫ້ກິນນະ ລູກສາວຂ້ອຍກໍຢາກກິນຂະໜົມ. ເອີ ມັນຈັບມັນລາມຢາກຄົບໄດ້ ຈັກສຽງໝາຈັກສຽງຄົນ ພີ່ນ້ອງເອີຍ ສຽງແຊວໆ. ສາມຄົນ ສອງຄົນ. ນັ່ງດີໆເດີລູກ ນັ່ງໄປນັ່ງມາຕັ້ງຈ້ຳປີນໄດ້. ໃຜກໍຢາກນັ່ງຕັ້ງໄມ້ພີ່ນ້ອງເອີຍ. ເອີ ແຕ່ລະຄົນ ຮ້ອນນະ ເພາະວ່ານ້ຳໃນນີ້ບໍ່ໄດ້ມີກິນເດ້ ເພາະວ່າເຮົາຕ້ອງຖືມາຈາກບ້ານເອງເດ້. ສ້ຽນກໍບໍ່ຕຳດາກບໍ່ພໍ່ຫຼ້າ? ບໍ່ມີສ້ຽນຕຳດາກເນາະ. ເກັບໃຫ້ນ້ອງແດ່ຫຳ ເກັບອັນນັ້ນໃຫ້ນ້ອງແດ່. ຂອບໃຈອ້າຍແລ້ວລູກ. ຕອນນີ້ກໍເອົາໂຕະເຂົ້າມານີ້ເນາະ ຮຽບຮ້ອຍ. ມັນອັນນັ້ນເດ້ ປວກມັນກິນ ກໍເລີຍໄດ້ໃສ່ເຫຼັກນີ້ ຍັງອີກເຄິ່ງໜຶ່ງບາດນີ້. ແລ້ວກໍຄືຊິຍ້າຍມາຝັ່ງນີ້ແລ້ວບາດນີ້ ເພາະວ່າຝັ່ງນັ້ນກໍຢ້ານອີກເດ້ ຢ້ານມັນຖະຫຼົ່ມໃສ່ຄໍ. ຄົງບໍ່ມີແລ້ວ ຖາວອນດີເລີຍພີ່ນ້ອງເອີຍ. ປາດໂທ້ ຜູ້ໄດ້ຍ້ອນອີ່ຫຼີຜູ້ ມີແຕ່ຄົນເກັ່ງໆ ເອົາໄວ້ທາງຫຼັງມັນເດີລູກ. ປາດໂທ້ ສຸດຍອດ ສຸດຍອດນີ້ ສົມຢາກໄດ້ໂຕະໃໝ່ອີ່ຫຼີນີ້. ເພິ່ນເອົາເຂົ້າມາຫ້ອງນີ້ເນາະພີ່ນ້ອງ ຫ້ອງທີໜຶ່ງເພິ່ນເດີ. ໂຕະເກົ່າເພິ່ນຊິຢູ່ຫ້ອງນັ້ນ ຫ້ອງນັກຮຽນທາງນັ້ນ ບັດນີ້ເພິ່ນກໍຊິຍ້າຍນັກຮຽນມາຫ້ອງນີ້ບັດນີ້ເນາະ. ໂຕະໃດມັນແບບວ່າມັນພໍຖິ້ມ ແຕ່ວ່າຖິ້ມນະພີ່ນ້ອງ ມັນຂາດເລີຍເບິດເລີຍ. ນັກຮຽນກໍສຽງແຊວໆຢູ່ເດີ ຕ້ອງຂໍໂທດຂໍອະໄພຫຼາຍເດີພີ່ນ້ອງເດີ. ອັນນີ້ໂຕະຄູ ເອົາໄວ້ທາງນັ້ນລູກ. ຊ່ວຍກັນ ຊ່ວຍກັນ. ມາ ຂ້ອຍກໍຊິມາຮຽນໜັງສືນຳ. ນີ້ພີ່ນ້ອງ ຕອນນີ້ເອົາເຂົ້າມາໝົດແລ້ວເນາະ ໂຕະນັກຮຽນ 38 90. ໄປໃສກໍມາຮຽນໜັງສືບໍ່ ໄປໃສ? ຍັງບໍ່ເພເດ້ນີ້ ວ່າເພິ່ນລົງສີແລ້ວ ພວກກໍບໍ່ຄ່ອຍກິນແລ້ວບັດນີ້. ແຕ່ຂະໜາດໂຕະທີ່ເຮັດອັນນີ້ເທົ່າໃດປີແລ້ວ? ຄຸ້ມຄ່າຢູ່. ແມ່ນ 20 ປາຍປີເລີຍ ຂ້ອຍຈຳໄດ້ໂຕະນະ ຕັ້ງແຕ່ເຂົາປະກາດພົນລະໜ່ວຍ. ບັດກວາດນີ້ຍາກເຕີບເດ້ນີ້ເນາະ. ໂດຍ ໃຫ້ນັກຮຽນເຂົາມານັ່ງເບິ່ງບັດນີ້. ຕອນນີ້ກໍເອົາໂຕະມາສົ່ງຮອດໂຮງຮຽນເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ນ້ອງໆກໍໄດ້ ອັນນີ້ໃຜກໍຢາກມານັ່ງໄດ້ ຍັງບໍ່ທັນແຍກກັນ ຍັງບໍ່ທັນໄດ້ແຍກອັນ ໄປຫ້ອງໃຜຫ້ອງມັນ ເພິ່ນມານັ່ງລຽນແຖວກັນກ່ອນເນາະ. ກ່ອນອື່ນກໍຂໍຂອບຄຸນ ຂອບຄຸນລຸງວົງຄຳຫຼາຍໆເດີ ຂໍເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ກໍຢ່າໃຫ້ມີເດີ ໃຫ້ສົມມຸ່ງມາດປາດຖະໜາ. ດີໃຈບໍ່ຕຸ້ຍນຸ້ຍ? ງາມບໍ່? ບໍ່ມີສຽນຕຳດາກບັດນີ້ເນາະ. ແມ່ນ ທາງນ້ອງເຂົາໄດ້ຮອຍຍິ້ມປະມານນີ້. ອ້າວ ມາທາງນີ້ກໍມາທາງຄູ ສະບາຍດີເດີ ຄູທັງສອງ. ດີໃຈຢູ່ບໍ່? ໄດ້ໂຕະໃໝ່. ໄດ້ໂຕະໃໝ່. ໂຕະຄູນີ້ກໍຄືຊິພໍດີຢູ່ເນາະ ຫຼືວ່າ ຢ້ານວ່າມັນເຕ້ຍໄປ. ອັນນີ້ ເກົ່າຢູ່. ມັນຈະໄດ້ນັ່ງກັນເບິດຄົນເນາະ ແຕ່ເກົ່າມັນຈະນັ່ງ ຫຼາຍ. ໂຕະນັ່ງເພເນາະ. ແມ່ນ ມັນກໍຊິບໍ່ພໍນະ. ໂດຍ ໄດ້ ດີໃຈແລ້ວ. ໂດຍ ນີ້ກໍເປັນຂອງລຸງຄົງຄຳ ເພິ່ນຢູ່ທາງຕ່າງປະເທດ ເພິ່ນຢາກໃຫ້ນ້ອງໆໄດ້ນັ່ງໂຕະງາມໆ ເພິ່ນວ່າ ເທື່ອໜ້ານ້ອງໆໄດ້ນັ່ງໂຕະງາມແລ້ວ ເທື່ອໜ້າເພິ່ນວ່າຊິມີຂະໜົມມີນົມມາແຈກ ວ່າເດືອນໜ້າອີກ ເພິ່ນວ່າ ຊິມີແນວຢູ່ແນວກິນແຈກໃຫ້ນ້ອງໆ ແຕ່ມື້ນີ້ເອົາສ່ຳນີ້ໄປກ່ອນ ເພິ່ນວ່ານະ. ອ້າວ ຢາກກິນນ້ຳແລ້ວບັດນີ້. ເອົາ ແນວໃດກໍທາງໜ້າເນາະ ທາງໂຮງຮຽນເຮົາ ອັນໃດກໍຂໍຂອບໃຈທາງ ລຸງຫົງຄຳ ລຸງຫົງຄຳເນາະ. ໂດຍ ແລະທາງ ອາເມລິກາ ອາເມລິກາບໍ່? ໂດຍ ອາເມລິກາເນາະ ກໍຂໍຂອບອົກຂອບໃຈເນາະ ນ້ຳໃຈ ຫຼືວ່າຊັບສິນເງິນທອງເພິ່ນສະຫຼະເນາະ. ໂດຍ ມາຊ່ວຍນັກຮຽນເຮົາ ກໍຄືນັກຮຽນບ້ານພະຍາງເນາະ. ແຕ່ກ່ອນແລ້ວໂຕະຕັ່ງມັນກະເປ້ເພເນາະ ເພິ່ນມາເຫັນຄວາມລຳບາກເນາະ ມັນບໍ່ມີໂຕະມີຕັ່ງຫັ້ນນະ. ແມ່ນ ເພິ່ນກໍເລີຍເອົາທຶນມາເຮັດໂຕະເຮັດຕັ່ງໃຫ້ນັກຮຽນເນາະ. ທາງນີ້ກໍຂໍຂອບໃຈເນາະ ຂໍອວຍພອນໄຊໃຫ້ ເພິ່ນນັ້ນແຫຼະເນາະ ມີສຸຂະພາບເຂັ້ມແຂງ ມີເງິນມີທອງ ຫຼັ່ງໄຫຼເຂົ້າມາເນາະ ເພິ່ນຊ່ວຍເທົ່າໃດກໍໃຫ້ໄດ້ຄືນສ່ຳນັ້ນ. ໂດຍ ເນາະ ຂໍຂອບໃຈ. ໂດຍ ໂດຍ ຂອບໃຈຫຼາຍໆ. ນີ້ເນາະພີ່ນ້ອງ ກໍປະມານນີ້ແຫຼະເນາະ ກໍດີໃຈເນາະ ດີໃຈຫຼາຍທີ່ໄດ້ນ້ອງໆ. ດີໃຈບໍ່? ຂໍສຽງດັງໆແດ່. ຂອບຄຸນເພິ່ນແດ່. ເອີຍ ຂອບຄຸນເພິ່ນແດ່ເດີ. ໃຫ້ພອນເພິ່ນແດ່ ໃຫ້ຢູ່ດີມີແຮງວ່າຊີ້ນະ ໃຫ້ຢູ່ດີມີແຮງເດີຊີ້. ໂດຍ ສ່ຳນີ້ແຫຼະພີ່ນ້ອງ ນ້ອງໆເພິ່ນຍັງບໍ່ກ້າສະແດງອອກປານໃດເນາະ. ອັນນີ້ລຸ້ນນ້ອຍເດ້ນີ້ເນາະ ນ້ອຍສຸດບໍ່ນີ້? ລຸ້ນນ້ອຍ ພວກກຽມ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບເອົາໄວ້ສ່ຳນີ້. ຢ່າລືມກົດໄລ ກົດແຊ ກົດຕິດຕາມ ກົດສັ່ນກະດິ່ງໃຫ້ເດີ. ກໍຂອບບຸນຂອບຄຸນລຸງຫົກຄຳຫຼາຍໆເນາະ ທີ່ໃຫ້ເປັນສະພານບຸນໃຫ້. ມື້ນີ້ກໍຂໍຈົບຄລິບເອົາໄວ້ສ່ຳນີ້. ກໍຂອບບຸນຂອບຄຸນ FC ສູ່ຜູ້ສູ່ຄົນທີ່ຕິດຕາມຮັບຊົມ ແລະກໍໃຫ້ກຳລັງໃຈ. ສຳລັບຄລິບນີ້ກໍໄປແລ້ວ ບາຍບາຍ ບາຍບາຍ.